ຊຸມປະຈຳເດືອນຕຸລາ ແລະ ວາງທິດທາງແຜນການເດືອນພະຈິກປີ 2019 ຂອງອົງການປົກຄອງແຂວງໄຊສົມບູນ ໄດ້ຈັດຂຶ້ນໃນວັນທີ 22 ຕຸລານີ້ ໂດຍການເປັນປະທານຂອງທ່ານພົນຕີ ຄຳລຽງ ອຸທະໄກສອນ ເຈົ້າແຂວງໄຊສົມບູນ, ມີຮອງເຈົ້າແຂວງ, ປະທານສະພາປະຊາຊົນແຂວງ ແລະ ບັນດາຫົວໜ້າພະແນກການອ້ອມຂ້າງແຂວງເຂົ້າຮ່ວມ. ໂອກາດນີ້ ທ່ານພົນຕີ ຄຳລຽງ ອຸທະໄກສອນ ເຈົ້າແຂວງໄຊສົມບູນ ໄດ້ມີຄຳເຫັນ ແລະ ກ່າວເປີດພິທີ, ເຊິ່ງທ່ານໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມ ຈົ່ງພ້ອມກັນສຸມໃສ່ໃນການຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ, ໂດຍສະເພາະແມ່ນລາຍງານວຽກທີ່ຍັງຄົງຄ້າງ ເພື່ອປັບປຸງແກ້ໄຂ ແລະ ວາງທິດທາງແຜນການໃນຕໍ່ໜ້າໃຫ້ມີປະສິດທິຜົນ. ຈາກນັ້ນ ທ່ານ ສົມບູນ ສອນລິດທິເດດ ຫົວໜ້າຫ້ອງວ່າການແຂວງໄຊສົມບູນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອົງການປົກຄອງແຂວງປະຈຳເດືອນຕຸລາ ແລະ ວາງທິດທາງແຜນການປະຈຳເດືອນພະຈິກ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຜົນສຳເລັດວຽກງານທີ່ພົ້ນເດັ່ນຫຼາຍດ້ານ, ເປັນຕົ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານ, ລັດຖະກອນ ແລະ ປະຊາຊົນບັນດາເຜົ່າໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ. ໃນໄລຍະ 1 ເດືອນຜ່ານມາ, ສາມາດເກັບລາຍຮັບໄດ້ທັງໝົດ 6.9 ຕື້ກີບ, ໄດ້ຕິດຕາມສະກັດກັ້ນພະຍາດອະຫິວາໝູອາຟຣິກາທົ່ວແຂວງ. ໃນນັ້ນສາມາດທຳລາຍໝູທີ່ຕາຍໄດ້ຈຳນວນທັງໝົດ 36 ໂຕ, ໄດ້ລົງກວດກາຄວາມຄືບໜ້າໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຈັງຊ່ວງທີ 2 ຊຶ່ງປະຕິບັດໄດ້ 48.48 ສ່ວນຮ້ອຍ, ສາມາດເກັບລາຍຮັບຈາກການຊົມໃຊ້ພະລັງງານ 1 ຕື້ 90 ລ້ານກວ່າກີບ. ໂຄງການພູຄຳຂຸດຄົ້ນແຮ່ທາດໄດ້ 1,293,800 ໂຕນ. ພ້ອມນີ້ຍັງໄດ້ສຳເລັດອອກໃບຕາດິນຈຳນວນ 216 ຕອນ. ນອກຈາກນີ້, ວຽກງານຂົງເຂດອື່ນໆກໍໄດ້ມີການຈັດຕັ້ງປະຕິບັດຢ່າງກວ້າງຂວາງ ແລະ ມີຜົນສຳເລັດ. ພ້ອມນີ້, ຜູ້ເຂົ້າຮ່ວມກໍໄດ້ຜັດປ່ຽນການລາຍງານການຈັດຕັ້ງປະຕິບັດວຽກງານຂົງເຂດຕົນເອງຮັບຜິດຊອບ, ເປັນຕົ້ນວຽກງານການເງິນ, ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ, ໂດຍສະເພາະແມ່ນການສົ່ງເສີມການປູກຝັງລ້ຽງສັດ, ການຄຸ້ມຄອງ, ສຳຫຼວດ ແລະ ຂຸດຄົ້ນແຮ່ທາດທີ່ບໍ່ຖືກຕ້ອງ, ໂຄງການກໍ່ສ້າງເສັ້ນທາງບຸລິມະສິດຂອງລັດຖະບານ, ພ້ອມກັບການໄກ່ເກ່ຍແກ້ໄຂຊົດເຊີຍໂຄງການກໍ່ສ້າງເສັ້ນທາງເບຕົງ ແລະ ຕາຝັ່ງເຈື່ອນນ້ຳຈັງຊ່ວງທີ 2, ຮັບຟັງການລາຍງານກ່ຽວກັບການກະກຽມນັກກິລາ ເພື່ອຄັດເລືອກເອົານັກກິລາເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງເປັນເຈົ້າພາບ ແລະ ການກະກຽມຈັດພິທີປະກາດແຂວງໄຊສົມບູນ ຈົບຊັ້ນມັດທະຍົມຕອນຕົ້ນບຳລຸງໃນປີ 2019 ນີ້. ຈາກນັ້ນຜູ້ແທນກອງປະຊຸມກໍໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບຢ່າງກົງໄປກົງມາ ເພື່ອໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນ ເພື່ອຊອກຫາວິທີທາງແກ້ໄຂຂໍ້ທີ່ຍັງຄົງຄ້າງ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນເດືອນພະຈິກ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.